ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ບັນຍາກາດຕອນແລງ 6 ໂມງຫຍັງແລ້ວນະ, ກຳລັງຈະກັບບ້ານເນາະ. ລະຫວ່າງທາງເຫັນຊາວບ້ານເພິ່ນໄປໄຮ່ໄປສວນມາເນາະ, ເປ້ຜັກ ເປ້ນ້ຳດື່ມ ເປ້ຟືນເນາະ, ບໍ່ໄດ້ຍ່າງມາລ້າໆເດ້. ໂອ້ ດຽວຊິດັບຈັກລົງຊະບໍ່ນີ້ລົດນີ້. ທາງໜ້ານີ້ກະແມ່ນໝູ່ບ້ານເນາະ, ເປັນໝູ່ບ້ານທີ່ສວຍງາມຂະໜາດເລີຍ. ດ້ານໜ້າກະແມ່ນສາວນ້ອຍເນາະ, ເປ້ຜັກນະ, ໜ້າຈະເປັນຜັກກູດບໍ່ ຢູ່ດອຍ ຢູ່ໄຮ່ເຂົາເນາະ. ອັນນີ້ບ່າວຫຼັງກະໄປຊື້ນຳຊາວບ້ານມາມື້ກີ້ນີ້ 20 ພັນກີບ ຜັກກູດເນາະ, ເອົາໄປໜຶ້ງ ຫຼືວ່າໄປລວກກັບແຈ່ວກິນແຊບເນາະ. ມື້ນີ້ກໍພາມາເບິ່ງບັນຍາກາດຕອນແລງ, ພາບບັນຍາກາດຊາວບ້ານລຸກມາແຕ່ໄຮ່ແຕ່ສວນເນາະ, ເປັນວິຖີຊີວິດຍາມແລງຂອງຊາວບ້ານເພິ່ນ. ທຸກເຊົ້າຕື່ນເຊົ້າມາ ຊາວບ້ານກໍຈະຕຽມອຸປະກອນ ຕຽມເຄື່ອງໄມ້ເຄື່ອງມືເນາະ ໄປໄຮ່ໄປສວນ, ຖາງຫຍ້າໄຮ່ຫຍ້າສວນເນາະ. ຕອນແລງແບບນີ້ກະ 5-6 ໂມງແລງກະກັບມາແຕ່ໄຮ່ແຕ່ສວນ ກະເປ້ຟືນ ເປ້ຂອງກິນ ເກັບຜັກຫັກໜໍ່ມາແຕ່ໄຮ່ແຕ່ສວນ ກັບມາບ້ານເນາະ. ໄລຍະທາງກະບໍ່ແມ່ນມໍ່ໆເດ້ ໄກເດ້ ຍ່າງໄປໄກຂະໜາດເນາະ. ມື້ນີ້ບ່າວຫຼັງລະຫວ່າງທາງວ່າຈະກັບບ້ານເນາະ ກໍເລີຍວ່າມາເຫັນຊາວບ້ານ ກໍເລີຍເກັບພາບບັນຍາກາດເນາະ ວິຖີຊີວິດຍາມແລງໃຫ້ເບິ່ງໃຫ້ຊົມນຳກັນ ວ່າຄວາມແຕກຕ່າງລະຫວ່າງໃນເມືອງກັບຢູ່ດອຍເນາະ. ຖ້າເປັນຢູ່ໃນເມືອງໃນເວລານີ້ນີ້ ລົດອາດຈະຕິດເນາະ, ໂດຍສະເພາະຢູ່ນະຄອນຫຼວງວຽງຈັນນີ້ ລົດຈະຕິດໄຟແດງ, ຄົນກໍເລີກຈາກວຽກຫ້ອງການມາເນາະ, ກຳລັງວຸ່ນວາຍ ຕຽມໄປຊອກຢູ່ຊອກກິນ ໄປຕະຫຼາດ ໄປຊອກຂາຍເຄື່ອງ, ລົດຕິດໄຟແດງ. ຕັດພາບມາທີ່ຢູ່ດອຍກະຈະເປັນປະມານນີ້ເນາະ, ບໍ່ມີລົດຕິດໄຟແດງ, ບໍ່ມີຄວາມວຸ່ນວາຍແອອັດຄືໃນເມືອງເນາະ, ຍ່າງສະບາຍໆ ຊົມວິວທິວທັດທຳມະຊາດເນາະ, ຢູ່ຕາມພູຜາປ່າໄມ້ປ່າດົງແບບນີ້ ກັບບ້ານເນາະ. ຊີວິດລຽບງ່າຍ ມີຄວາມສຸກ ບໍ່ວຸ່ນວາຍເນາະ, ກະມີຄວາມສຸກອີກແບບໜຶ່ງເນາະ. ແລ້ວກໍມີ FC ບາງຄົນວ່າ ຖ້າວ່າມາຢູ່ດອຍນີ້ຈະລຳບາກເລື່ອງເສັ້ນທາງ, ແຕ່ວ່າເບິ່ງເອົາເນາະ ເສັ້ນທາງຢູ່ດອຍດຽວນີ້ ບໍ່ມີແລ້ວເນາະ ຄວາມລຳບາກ. ອັນນີ້ມັນເສັ້ນທາງຢູ່ດອຍເດ້ນີ້ ບໍ່ແມ່ນເສັ້ນທາງໃນເມືອງເດ້. ປັດຈຸບັນນີ້ປະເທດລາວເພິ່ນກໍພັດທະນາຫຼາຍຢ່າງເນາະ, ເສັ້ນທາງຢູ່ດອຍກໍດີຂະໜາດນີ້ລະ, ລົດນ້ອຍລົດໃຫຍ່ມາໄດ້ສະດວກສະບາຍເນາະ. ແຕ່ວ່າລົດບັນທຸກນີ້ອາດຈະມາບັນທຸກຫຼາຍໜ້າຈະບໍ່ໄດ້ເນາະ, ເຖິງວ່າເສັ້ນທາງຈະດີ ແຕ່ວ່າເປັນດອຍຊັນນະ, ບັນທຸກຫຼາຍເກີນຂອບເຂດໜ້າຈະບໍ່ໄດ້. ແຕ່ວ່າລົດນ້ອຍລົດເກັງນີ້ ລົດຕ່ຳໆນີ້ມາໄດ້ເນາະ, ລົດສະປອດມາກໍໄດ້ນະ ເສັ້ນທາງແບບນີ້ນະ, ເສັ້ນທາງດີເນາະ ຫາຍຫ່ວງເນາະ. ນີ້ ໂອ້ ບັນຍາກາດຕອນແລງເນາະ. ເກັບຜັກຫັກໜໍ່ ເປ້ຟືນ. ໂອ້ ຜູ້ນ້ອຍນີ້ຮູ້ຄວາມແທ້ ໄປໄຮ່ມາເນາະ ຊ່ວຍພໍ່ຊ່ວຍແມ່. ຢູ່ໃນເມືອງບໍ່ມີເດ້ບັນຍາກາດແບບນີ້ນະ. ປ້າ ເບິ່ງເພິ່ນເອົາແມ່ງຜັກໃສ່ກະເປົາເປ້ມາ ປານດາບ ອາວຸດໜັງອັນໄທບູຮານເນາະ, ນຶກວ່າຈະໄປເຮັດເສິກສົງຄາມ. ອ້າວ ຮູ້ຄວາມຂະໜາດ ເປັນຕາໜ້າຮັກຜູ້ນ້ອຍນີ້ ເປ້ນ້ຳຍ່າງໄປ ແຂງແຮງເນາະ, ຍ່າງໄກຍັງບໍ່ເມື່ອຍ, ບັດບ່າວຫຼັງຍ່າງໜ້ອຍໜຶ່ງນີ້ເມື່ອຍລະ. ດຽວບ່າວຫຼັງຈະໄປຊອກບ່ອນຈອດລົດ ແລ້ວກະເກັບພາບບັນຍາກາດຕໍ່ເນາະ. ວ້າໂທ້ ຍ່າງຂຶ້ນມາຈົນວ່າເມື່ອຍ. ບ່າວຫຼັງເອົາລົດໄປຈອດໄວ້ພຸ້ນ ແລ້ວກະຍ່າງຂຶ້ນມາ. ເມື່ອກີ້ຂີ່ລົດກາຍຊາວບ້ານມາເນາະ. ອັນນີ້ກະແມ່ນໝູ່ບ້ານຂອງຊາວບ້ານທີ່ຍ່າງມາເມື່ອກີ້ເນາະ. ບ່າວຫຼັງຍ່າງຢູ່ລຸ່ມຂຶ້ນມາໜ້ອຍດຽວ ເມື່ອຍແທ້ເມື່ອຍວ່າເນາະ. ໂອ້ ລົດເກືອບບໍ່ຂຶ້ນດອຍ ເປັນດອຍຊັນຂະໜາດບໍ່ນີ້ນະ, ຊັນແທ້ຊັນວ່າເດ້. ເບິ່ງຢູ່ໃນກ້ອງນີ້ຄືທຳມະດາເນາະ, ແຕ່ວ່າຕົວຈິງນີ້ ໂອ້ ຊັນຂະໜາດບໍ່ນີ້ນະ. ລົດບັນທຸກໜັກໆນີ້ມາບໍ່ໄດ້ເນາະ, ລົດບັນທຸກທຳມະດານີ້ມາໄດ້ຢູ່. ຜ່ານມາຕອນເສັ້ນທາງບ່ອນນີ້ບໍ່ດີນີ້ ຍາມຝົນນີ້ລຳບາກທີ່ສຸດ ຂຶ້ນບໍ່ໄດ້ນະ, ບ່າວຫຼັງຈົນວ່າໄດ້ກັບ. ຕອນລົງກໍລົງເກືອບບໍ່ໄດ້ເນາະ ມື່ນ ຢ້ານລົດຊິລົ້ມ. ສ່ວນຕົວເມືອງຮຸນກໍຢູ່ທາງດ້ານນີ້ເນາະ, ຕົວເມືອງຮຸນນະ ໂອ້ ຢູ່ແຖວພຸ້ນເນາະ, ຂາວໆພຸ້ນແຫຼະ ຢູ່ຕີນພູຟາກພຸ້ນນະ. ອັນນີ້ກໍແມ່ນຈອມດອຍເນາະ. ໂອ້ໂຫ ເຈົ້າໄດ້ເລັ່ງແຮງຂຶ້ນເນາະ ພຸ້ນ ປາໂທ້. ປີນີ້ຖືວ່າສະດວກສະບາຍຫຼາຍກວ່າແຕ່ລະປີທີ່ຜ່ານມາເນາະ ເສັ້ນທາງນີ້. ໄປໃສ? ໄປໄຮ່ ໄປໄຮ່. ໂອ້ ນອນໄຮ່ຕິ? ໄປມາແລ້ວຕິ? ປ້າ ຢູ່ບ້ານໃດນີ້? ບ້ານສອນ ພູສອນ. ໄປໄກເນາະ. ໄກ. ນີ້ ເປເຄື່ອງເປຂອງກັບຫົວກັບເຮືອນ. ພຸ້ນ ຢູ່ພຸ້ນກໍເລີ່ມມາເຕີມລະ. ປ້າໂທ້ ຄືວ່າຍ່າງສະບາຍສະບາຍ ບັດຂ້ອຍຍ່າງມາຄືວ່າເມື່ອຍແທ້ເມື່ອຍວ່າ. ເປເຄື່ອງເປຂອງເນາະ. ຈັ່ງໃດສາວນ້ອຍນີ້? ກະປະມານນີ້ເນາະ ວິຖີຊີວິດຊາວດອຍ ບັນຍາກາດຍາມແລງເນາະ.